ສະບາຍດີໝູ່ເພື່ອນທຸກຄົນ, ມື້ນີ້ເຮົາຈະພາໄປທ່ຽວທີ່ເມືອງປາກຊ່ອງ ແຂວງຈຳປາສັກເຮົາ, ເຊິ່ງບ່ອນທີ່ເຮົາຈະໄປແມ່ນສວນຜັກອາໂກ. ຂ້າພະເຈົ້າມີຊື່ວ່າ ປະລິນຍາ ໄຊຊະນະ. ເຮົາເອງມີຊື່ວ່າ ສັນສຸກ ຂຽນສະຫວັດ. ສະບາຍດີ, ຂ້າພະເຈົ້າມີຊື່ວ່າ ສອນສິນ ໄຊຍະວົງສາ. ເຊິ່ງມື້ນີ້ເຮົາຈະເດີນທາງໄປໄລຍະທາງປະມານ 40 ກິໂລແມັດນີ້ລະ ໄປທີ່ເມືອງປາກຊ່ອງ ເພື່ອໄປທ່ຽວທີ່ສວນຜັກອາໂກ. ໄປກັນເລີຍ. ພວກເຮົາເລີ່ມອອກເດີນທາງຈາກໄຟແດງຫຼັກ 7 ທາງເຂົ້າມະຫາວິທະຍາໄລຈຳປາສັກ ມີໄລຍະທາງປະມານ 50 ກິໂລແມັດ. ກ່ອນຈະເຖິງເປົ້າໝາຍ, ພວກເຮົາກໍຈະພາເພື່ອນໆສຳຜັດກັບຄວາມສວຍງາມຂອງທຳມະຊາດລະຫວ່າງທາງກ່ອນ. ຕອນນີ້ເຮົາກະກຳລັງເດີນທາງມາຮອດຫຼັກ 10 ເນາະ. ນີ້ເລີຍ ຮ້ານສະວິງການຢາງ ຢູ່ຕໍ່ໜ້າບໍລິສັດ KIDC. ນີ້ກໍແມ່ນໂຮງງານກາເຟລາວ ເຊິ່ງເປັນຜະລິດຕະພັນທີ່ຄົນລາວພາກພູມໃຈ. ແລະຕອນນີ້ເຮົາກໍໄດ້ເດີນທາງມາຮອດຕົວເມືອງປາກຊ່ອງ. ນີ້ກໍແມ່ນພາບບັນຍາກາດພາຍໃນຕົວເມືອງແບບສົດໆເລີຍ. ປາກຊ່ອງເປັນເມືອງໜຶ່ງທີ່ນອນໃນແຂວງຈຳປາສັກ, ຫ່າງຈາກນະຄອນປາກເຊປະມານ 50 ກິໂລແມັດ, ມີເນື້ອທີ່ 355,235 ເຮັກຕາ, ເປັນພູພຽງບໍລິເວນສູງຈາກລະດັບນ້ຳທະເລ 600 ຫາ 1,400 ແມັດ. ໃນອະດີດມີພູເຂົາໄຟລ້ານປີ ເຮັດໃຫ້ດິນມີຄວາມອຸດົມສົມບູນ. ປະຊາຊົນສ່ວນໃຫຍ່ເຮັດການກະເສດເປັນອາຊີບຫຼັກ. ມີພືດຜົນທາງທຳມະຊາດທີ່ຫຼາກຫຼາຍ, ເຕັມໄປດ້ວຍນ້ຳຕົກຕາດຫຼາຍໆແຫ່ງ. ຖືວ່າເປັນສະຫວັນຂອງຄົນຮັກທຳມະຊາດເລີຍກໍວ່າໄດ້. ຕອນນີ້ພວກເຮົາກຳລັງອອກຈາກຕົວເມືອງປາກຊ່ອງ, ລ້ຽວຊ້າຍສຸດເພື່ອໄປສວນຜັກອາໂກ. ແລະຕອນນີ້ພວກເຮົາກໍໄດ້ພາທຸກຄົນມາເຖິງຈຸດໝາຍແລ້ວ. ເພື່ອນໆຄົງຈະຢາກຮູ້ແລ້ວບໍ່ວ່າບັນຍາກາດດ້ານໃນຈະເປັນແນວໃດ? ພວກເຮົາຈະພາທຸກຄົນເຂົ້າໄປສຳຜັດພ້ອມໆກັນເລີຍ. ສຳລັບລາຄາບັດເຂົ້າຊົມແມ່ນບັດລະ 10,000 ກີບຕໍ່ຄົນ. ສຳລັບໂຮງເຮືອນແລກທີ່ເຮົາຈະພາເພື່ອນໆເຂົ້າຊົມໃນມື້ນີ້ ກໍຈະແມ່ນໂຮງເຮືອນການປູກແບບປະສົມປະສານ. ບໍ່ວ່າຈະເປັນກະທຽມ, ໝາກພິກຂີ້ໜູ, ສະຕໍເບີຣີ, ກະບອງເພັດ ແລະ ອີກຫຼາຍໆຢ່າງ. ນ້ຳແຫ້ງ. ການນຳເອົາພືດຫຼາຍໆຊະນິດມາຢູ່ຮ່ວມກັນ ແລະ ຕົກແຕ່ງໄດ້ຢ່າງລົງໂຕ ກໍຖືວ່າເປັນສະເໜ່ອີກແບບໜຶ່ງ. ແລະ ເຮົາກໍຈະພາທຸກຄົນໄປເບິ່ງບັນຍາກາດພາຍໃນໂຮງເຮືອນຕໍ່ໄປເລີຍ. ແລະ ຕອນນີ້ແຂກທ່ານອື່ນໆກໍໄດ້ມາເຢືອນຫຼາຍຂຶ້ນຫຼາຍຂຶ້ນເລື້ອຍໆ. ເພື່ອຈະບໍ່ເປັນການລົບກວນແຂກທ່ານອື່ນໆ, ພວກເຮົາກໍຈະພາທຸກຄົນທ່ຽວແບບເລັ່ງດ່ວນ. ສະບາຍດີ ສະບາຍດີ. ພວກເຮົາເປັນນັກສຶກສາມາຈາກມະຫາວິທະຍາໄລຈຳປາສັກເນາະ, ເຊິ່ງມື້ນີ້ພວກເຮົາຈະພາທ່ຽວສວນຜັກອາໂກ, ເຊິ່ງເຮົາເອງມີຊື່ວ່າ ສັນສຸກ ຈຳສະຫວັດເນາະ. ເຮົາມີຊື່ວ່າ ປະລິນຍາ ໄຊຊະນະເນາະ. ເຮົາມີຊື່ວ່າ ສອນສິງ ໄຊຍະວົງສາເນາະ. ຫຼັງນັ້ນແລ້ວເຮົາຈະພາທ່ຽວເລີຍເນາະ, ໄປກັນເລີຍ. ໂຮງເຮືອນຕໍ່ໄປກໍແມ່ນສວນຜັກສະຫຼັດແບບຕ່າງໆ, ມີຫຼາກຫຼາຍຊະນິດເລີຍ. ເຢ້ ນີ້ກໍຄືສວນຜັກດ້ານໃນຂັ້ນທີສາມເນາະ ທີ່ເຮົາເຂົ້າມາຊົມເນາະ, ເຊິ່ງເປັນຜັກທີ່ອຸດົມໄປດ້ວຍວິຕາມິນນານາຊະນິດ. ເຊິ່ງຜັກພວກນີ້ເປັນຜັກອໍແກນິກ ປອດສານພິດເບິດທຸກແບບໃນນີ້ເລີຍ, ບໍ່ມີສານເຄມີມາກ່ຽວຂ້ອງແມ້ແຕ່ຊະນິດດຽວ. ນີ້ກໍຄືສວນຜັກຂອງຜັກກາດກອບເນາະ, ກອບໃໝ່ໆເລີຍ. ສຳລັບພາລະກິດຂອງພວກເຮົາໃນມື້ນີ້ກໍໄດ້ສຳເລັດແລ້ວ. ໂອກາດຕໍ່ໄປນັກສຶກສາຈະພາໄປເຮັດກິດຈະກຳຫຍັງແດ່ ກໍຝາກຕິດຕາມແດ່ເດີ. ບາຍບາຍ.